ສະບາຍດີທ່ານຜູ້ຊົມເບິດທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ໃຈກາງເມືອງຫຼວງພະບາງ ກຳລັງຈະເດີນທາງໄປທີ່ວັງວຽງພີ່ນ້ອງ. ປາດໂທ້ເນາະ ເສັ້ນທາງແສນຍາວໄກພີ່ນ້ອງ ຊ່ວງລະດູຝົນແບບນີ້. ໄປເບິ່ງວ່າບັນຍາກາດສອງຂ້າງທາງລະຫວ່າງຫຼວງພະບາງໄປຫາວັງວຽງ ໂດຍສະເພາະເຂດພູເກົ້າຫຼັກພີ່ນ້ອງ. ຊ່ວງນີ້ບໍ່ຮູ້ວ່າຊິໄປໄດ້ຫຼືບໍ່ ເພາະວ່າມື້ນີ້ຝົນຕົກມາຕັ້ງແຕ່ຕອນເຊົ້າໆເລີຍ ມາຮອດຕອນນີ້ກໍຖືວ່າບໍ່ມີຝົນລະ ແຕ່ຟ້າກໍຍັງມືດໆຢູ່. ຕອນນີ້ກໍເວລາປະມານ 11 ໂມງພີ່ນ້ອງ. ລອງໄປເບິ່ງວ່າເຮົາຈະໃຊ້ເວລາຫຼາຍປານໃດເນາະ ອອກຈາກນີ້ໄປຫາວັງວຽງ. ການເດີນທາງຂອງອຸ່ນໃຈລອບນີ້ກໍຄືວ່າບໍ່ມີແຜນເນາະພີ່ນ້ອງ ແຕ່ວ່າເປົ້າໝາຍຕອນນີ້ສຳລັບມື້ນີ້ຈະໄປຮອດວັງວຽງ. ຫຼັງຈາກໄປຮອດວັງວຽງ ຈະນອນຢູ່ວັງວຽງຄືນໜຶ່ງ ແລ້ວຈະໄປຕໍ່ ໜ້າຈະໄປເມືອງເຟືອງ ແລ້ວກໍໄປຮອດນະຄອນຫຼວງວຽງຈັນ ແລ້ວກໍໄປເບິ່ງເນາະ ໄປລຸ້ນນຳກັນວ່າອຸ່ນໃຈຈະພາໄປທ່ຽວໃສ. ສຳລັບທຣິບນີ້ ແຜນກໍຄືປະມານອາທິດ ອາທິດປາຍພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ເຖິງວ່າຈະເປັນຊ່ວງລະດູຝົນພີ່ນ້ອງ ແຕ່ຢູ່ຫຼວງພະບາງນີ້ຍັງຄຶກຄື້ນຢູ່ເນາະ ສຳລັບນັກທ່ອງທ່ຽວ ຄຶກຄື້ນຢູ່ພີ່ນ້ອງ. ຊາວຢູໂຣບ ນັກທ່ອງທ່ຽວມາຈາກຢູໂຣບ ຫຼືວ່າຝຣັ່ງກໍອາດຈະບໍ່ຫຼາຍປານໃດ ແຕ່ວ່າຫຼັກໆກໍຄືຈີນພີ່ນ້ອງ ນັກທ່ອງທ່ຽວຈີນ ແລ້ວກໍມີນັກທ່ອງທ່ຽວໄທ ເທົ່າທີ່ເຫັນຢູ່ເຂດຫຼວງພະບາງຕອນນີ້. ແລ້ວບາດນັ້ນຫຼັງຈາກໄປຮອດວັງວຽງແລ້ວ ໄປເບິ່ງຢູ່ວັງວຽງວ່າຈະເປັນຈັ່ງໃດ ຈະຄຶກຄື້ນສ່ຳໃດເນາະ. ເບິ່ງຝົນນີ້ຊິຮຳບໍ່ ຄືວ່າມືດໆຢູ່ທາງໜ້າເນາະ. ກໍລອງໄປເບິ່ງພີ່ນ້ອງ ເພາະວ່າການເດີນທາງຊ່ວງນີ້ແນ່ນອນຢູ່ແລ້ວເນາະ ຕ້ອງທຳໃຈ ບໍ່ວ່າຈະເປັນສະພາບຖະໜົນຫົນທາງ ອາກາດຕ່າງໆ ກໍຄ່ອຍໄປຄ່ອຍມາເອົາພີ່ນ້ອງ. ເບິ່ງພູຢູ່ທາງໜ້າພຸ້ນ ນ້ຳໝອກເຕັມເລີຍພີ່ນ້ອງ ເພາະວ່າຝົນຕົກມື້ເຊົ້ານີ້ ຕົກຕັ້ງແຕ່ເຊົ້າໆ ຄິດວ່າຊິບໍ່ໄດ້ອອກແລ້ວເນາະມື້ນີ້ເນາະ ເພາະວ່າຄັນຖ້າຫາກວ່າຝົນຍັງຕົກແຮງຢູ່ຊີ້ ເຮົາກໍບໍ່ກ້າເດີນທາງເທື່ອ. ຫຼັງຈາກ 7-8 ໂມງ ຝົນກໍເຊົາ ຈົນມາຮອດຕອນນີ້ 11 ໂມງ ຝົນກໍຍັງບໍ່ຕົກເນາະ ເຮົາກໍເລີຍວ່າໄດ້ເລີ່ມອອກເດີນທາງພີ່ນ້ອງ. ຕອນນີ້ກໍຍັງຢູ່ໃນຫຼວງພະບາງ ຍັງບໍ່ທັນອອກຈາກເມືອງເທື່ອພີ່ນ້ອງ. ດຽວອຸ່ນໃຈຈະພະຍາຍາມຖ່າຍເອົາລະອຽດເລີຍເນາະ ຈາກຫຼວງພະບາງໄປຫາວັງວຽງ ວ່າຈະເປັນຈັ່ງໃດພີ່ນ້ອງ. ຕອນນີ້ກໍໃກ້ຊິອອກຈາກຕົວເມືອງຫຼວງພະບາງແລ້ວພີ່ນ້ອງ ແຕ່ວ່າເຫັນຝົນມາໜ້ອຍໜຶ່ງລະ ຝົນຮຳແນ່ນອນເນາະລະຫວ່າງທາງ. ປາດໂທ້ ຢູ່ຫຼວງພະບາງນີ້ພີ່ນ້ອງເອີຍ ບ້ານພັກໂຮງແຮມນີ້ເກີດຂຶ້ນເລື້ອຍໆເນາະ ຂວາມືນີ້ກໍສ້າງຂຶ້ນລະໂຮງແຮມ ແລ້ວຢູ່ທາງໜ້າພຸ້ນພີ່ນ້ອງ ພຸ້ນ ກໍກຳລັງສ້າງໂຮງແຮມ ຖືວ່າເປັນໂຮງແຮມໃຫຍ່ພໍສົມຄວນ ຢູ່ເທິງພູເນາະ ກໍຈະໄດ້ວິວຢູ່. ໜ້າຈະສ້າງຂຶ້ນມາເພື່ອຮອງຮັບເນາະ ຕ້ອນຮັບນັກທ່ອງທ່ຽວຈີນກຳລັງຫຼັ່ງໄຫຼເຂົ້າມາປະເທດລາວພີ່ນ້ອງ ໂດຍສະເພາະກໍມາຫຼວງພະບາງນີ້ລະ ເພາະວ່າຕອນນີ້ກໍມາສະດວກສະບາຍນະ ບໍ່ວ່າຈະນັ່ງລົດໄຟມາແຕ່ຈີນໂດຍກົງເລີຍ ຫຼືວ່າຈະຂ້າມມາແຕ່ຝັ່ງໄທ ເຂົ້າມານະຄອນຫຼວງວຽງຈັນ ແລ້ວກໍນັ່ງລົດໄຟຂຶ້ນມາຫຼວງພະບາງ ສະບາຍໆເລີຍ. ຕອນນີ້ອຸ່ນໃຈຈະທ່ຽວທາງລົດນີ້ໄປວັງວຽງ ແລ້ວກໍນະຄອນຫຼວງວຽງຈັນ ກໍຖືວ່າໃນຮອບຫຼາຍປີເນາະທີ່ບໍ່ໄດ້ໄປ ເພາະວ່າປົກກະຕິແລ້ວອຸ່ນໃຈທ່ຽວຈະໄປທາງລົດໄຟ ຈະງ່າຍສຸດໆເນາະ ແຕ່ວ່າຊ່ວງນີ້ມີເວລາພີ່ນ້ອງ ກໍເລີຍວ່າຊິໄປລອງເບິ່ງເນາະ ເອົາແບບປະຈົນໄພເບິ່ງ. ເຂດນີ້ເປັນເຂດສະຖານີລົດເມໂດຍເນາະ ສະຖານີລົດເມ ຫຼືວ່າສະຖານີລົດໂດຍສານສາຍໃຕ້. ແຕ່ກ່ອນຫັ້ນ ໂອ້ຍ ພີ່ນ້ອງ ກ່ອນມີລົດໄຟ ລົດເມທ່ຽວຫຼວງພະບາງຫາວຽງຈັນນີ້ໃຊ້ເວລາຫຼາຍຊົ່ວໂມງເລີຍ. ແຕ່ວ່າຕອນນີ້ຄົນສ່ວນໃຫຍ່ກໍຈະຂີ່ລົດໄຟໄປ. ເອົາ ພີ່ນ້ອງ ຕອນນີ້ເຮົາເລີ່ມອອກຈາກເມືອງແລ້ວເນາະ. ອອກຈາກເມືອງຫຼວງພະບາງມາໜ້ອຍໜຶ່ງ ກະມາຮອດເຂດບ້ານຫຼັກ 10 ກະຍັງຢູ່ໃນຖະໜົນເລກທີ 13 ເໜືອ ພີ່ນ້ອງ, ເສັ້ນທາງຫຼວງແຫ່ງຊາດຂອງລາວ. ທຳອິດຕາມແຜນວ່າຊິໄປທາງເລກທີ 13 ຈົນຈຳວັງວຽງ, ແຕ່ວ່າມາຄິດເບິ່ງແລ້ວໜ້າຈະໃຊ້ເວລາເກືອບ 10 ຊົ່ວໂມງພຸ້ນແຫຼະພີ່ນ້ອງ, ເບິ່ງຊົງເນາະ. ແຕ່ວ່າຕອນນີ້ເຮົາຈະໄປທາງພູເກົ້າຫຼັກເນາະ. ໄດ້ຍິນວ່າທາງເປ່ຫຼາຍເນາະ, ທາງເລກທີ 13 ອອກຈາກຊຽງເງິນຫາພູຄູນໂດຍສະເພາະເນາະ. ເຮົາກໍເລີຍວ່າຊິໄປແຍກອອກຢູ່ທີ່ຊຽງເງິນເນາະ, ປາກແວດ ແຍກໄປແລ້ວກໍໄປເຂົ້າທາງພູເກົ້າຫຼັກ ໄປອອກຢູ່ກາສີ. ເອົາ ໄປເບິ່ງວ່າຈະຫຍໍ້ເວລາໄປຫຼາຍສ່ຳໃດ. ຖ້າໄປຕາມທາງເລກທີ 13 ໄປຮອດວັງວຽງເລີຍ, ຈາກຫຼວງພະບາງໄປຮອດວັງວຽງນີ້ກະ 200 ກວ່າກິໂລແມັດ. ແຕ່ຖ້າເຮົາໄປລັດເຂົ້າທາງກາສີ ທາງພູເກົ້າຫຼັກ ກະມີແຕ່ 100 ປາຍເນາະ, 180 ປາຍກິໂລແມັດ. ກະຖືວ່າປະຢັດໄປຫຼາຍເຕີບເນາະ, ໜ້າຈະເກີນ 70 ກວ່າກິໂລແມັດເນາະ, ແຕກຕ່າງກັນພີ່ນ້ອງ. ແຕ່ວ່າຝົນຕົກແຄ່ນີ້ ຕົກຫາກະແລ້ວເນາະ. ຊ່ວງນີ້ກໍເປັນຊ່ວງລະດູການໝາກນັດ ກຳລັງຂາຍກັນເນາະ, ກຳລັງສຸກ. ເບິ່ງຢູ່ທາງໜ້າພຸ້ນມີບໍ່? ມີຢູ່ ມີຢູ່. ຂໍຊື້ໄປກິນນຳທາງຈັກໜ່ວຍກ່ອນ. ກຳລັງສຸກເລີຍເນາະ ໝາກນັດເນາະ. ຫວານບໍ່? ຫວານແລ້ວ. ຂາຍໜ່ວຍເທົ່າໃດ? ອັນນີ້ໜ່ວຍ 30 ພັນ. ໜ່ວຍ 30 ພັນ. ໜ່ວຍ 20 ພັນ. ອັນນີ້ໜ່ວຍ 20 ພັນ. ແມ່ນແລ້ວ. ອັນນີ້ໜ່ວຍ 20 ພັນກີບ. ອັນນີ້ໜ່ວຍໃຫຍ່ໜ້ອຍໜຶ່ງ ໜ່ວຍ 30 ເນາະ. ເອີ. ຫວານຢູ່ເນາະ. ຫວານລະຫວາ ໝາກນ້ອຍອັນນີ້. ເອົາອັນນີ້ສອງໜ່ວຍ. ເອົາອັນນີ້ສອງໜ່ວຍ. ເອີ ສອງໜ່ວຍ. ພອນ ໝາກນ້ອຍກໍເອົານະ. ຮະ? ນີ້ໝາກນ້ອຍໃສ່. ອັນນີ້ສີ່ໜ່ວຍ ໜ່ວຍ 5 ພັນ. ບໍ່ໄດ້ລົງມັນຈັກເທື່ອນີ້ ປັນກັນເນາະ. ຂອບໃຈ. ບ້ານນີ້ຊື່ວ່າບ້ານກົກງິ້ວ ກະບໍ່ໄກຈາກຫຼວງພະບາງ 10 ປາຍກິໂລແມັດເນາະ ຈາກໂຕເມືອງຫຼວງພະບາງ. ກະຈະແບບນີ້ເລີຍ ເສັ້ນທາງຫຼວງແຫ່ງຊາດ ເສັ້ນທາງຫຼັກ ກະຈະມີລົດໃຫຍ່ ລົດບັນທຸກ ເກືອບວ່າລົດທຸກຊະນິດຫັ້ນແຫຼະພີ່ນ້ອງ ເພາະວ່າມີແຕ່ເສັ້ນທາງດຽວເຊື່ອມໂຍງແຕ່ເໜືອຮອດໃຕ້ 1,000 ກວ່າກິໂລແມັດ ກໍຈະມີລົດຫຼາຍແບບນີ້. ຄັນຖ້າຫາກວ່າໄປຕາມເສັ້ນທາງເລກທີ 13 ຈົນຈຳວຽງຈັນນີ້ ໂອ້ຍ ພີ່ນ້ອງ ດຽວນີ້ບໍ່ແມ່ນໃຊ້ເວລາເປັນຫຼາຍຊົ່ວໂມງເນາະ ໜ້າຈະ 10 ກວ່າຊົ່ວໂມງພຸ້ນແຫຼະ ເບິ່ງຊົງນີ້ ເພາະວ່າທາງເປັນຂຸມເປັນບໍ່ ບວກກັບລົດໃຫຍ່ແບບນີ້ ກວ່າຈະແຊງໄດ້ນີ້ກໍຍາກພໍສົມຄວນ. ຕອນນີ້ເຮົາມາຮອດບ້ານປາກແວດພີ່ນ້ອງ ບ້ານປາກແວດ ຊຽງເງິນ. ນີ້ກໍຄືທາງແຍກລະຫວ່າງ ຄັນໄປຊື່ໆກໍຈະໄປຕາມເສັ້ນທາງເລກທີ 13 ອອກຈາກນີ້ໄປຫານະຄອນຫຼວງວຽງຈັນກໍ 360 ກິໂລແມັດເນາະ ຢູ່ຕາມປ້າຍນັ້ນເລີຍ. ແລ້ວຖ້າລ້ຽວຂວາໄປ ໄປຮອດໄຊຍະບູລີກໍຈະ 88 ກິໂລແມັດ ແຕ່ວ່າເຮົາຈະໄປລ້ຽວເຂົ້າເຂດທາງພູເກົ້າຫຼັກເນາະ ລ້ຽວໄປທາງລັດ. ຖະໜົນລ້ຽວຂວາມືນີ້ເປັນຖະໜົນເລກ 4 ພີ່ນ້ອງ. ເຮົາຈະລ້ຽວເຂົ້າຂວາມືນີ້ເລີຍ. ອອກຈາກຫຼວງພະບາງມາຮອດຈຸດນີ້ໃຊ້ເວລາຫຼາຍພໍສົມຄວນພີ່ນ້ອງ, 20 ປາຍ 30 ກິໂລແມັດ, ໃຊ້ເວລາເປັນເກືອບຊົ່ວໂມງເນາະ, 50 ປາຍນາທີ. ທາງບໍ່ຢາກດີປານໃດ. ອອກຈາກນີ້ໄປກໍຫວັງວ່າທາງຈະດີຂຶ້ນເນາະ, ຄັນບໍ່ຊັ້ນກໍຈະໃຊ້ເວລາຫຼາຍເກີນໄປ. ອອກຈາກນີ້ໄປຫາວັງວຽງ ກໍຫວັງວ່າທາງຈະດີຂຶ້ນ. ໂອເຄ ຕອນນີ້ປ່ຽນເຂົ້າທາງເສັ້ນໃໝ່ລະພີ່ນ້ອງ. ສ່ວນທາງເສັ້ນນີ້ກໍເຊື່ອມໂຍງໄປແຂວງໄຊຍະ, ຜ່ານແຂວງໄຊຍະບູລີ, ເມືອງປາກລາຍພຸ້ນລະ, ກາຍໄປແລ້ວກໍໄປຮອດຝັ່ງໄທພຸ້ນລະພີ່ນ້ອງ, ໄປຮອດຊາຍແດນລາວໄທ. ລົດບັນທຸກຢູ່ທາງໜ້າທີ່ເຫັນຢູ່ນີ້ກໍຄືລົດໄທເນາະ, ລົດບັນທຸກມາຈາກປະເທດໄທນັ້ນເອງ. ຝົນເລີ່ມມາຍ່ອຍໆແລ້ວພີ່ນ້ອງ, ຝົນເລີ່ມຕົກແລ້ວ. ບ້ານຫ້ວຍໂຄດ. ຕາມຂ້າງທາງນີ້ກໍຈະມີຫຼາຍບ້ານຢູ່ ລຽບແຄມທາງໄປ. ສະພາບເສັ້ນທາງເນາະ, ສະພາບຖະໜົນຫົນທາງເສັ້ນນີ້ ຕັ້ງແຕ່ອອກແຍກມາ, ອອກສາມແຍກມາ ກໍຖືວ່າຍັງດີພີ່ນ້ອງ, ຍັງດີຢູ່ເນາະ. ກໍມີເປັນຂຸມເລັກນ້ອຍບາງບ່ອນ, ແຕ່ວ່າສ່ວນໃຫຍ່ແລ້ວກໍຍັງດີຢູ່, ແລ່ນໄດ້ຢູ່. ຫົນທາງນີ້ສ່ວນໃຫຍ່ຈະດີເນາະ, ມີບາງຈຸດພີ່ນ້ອງ ຄືຈຸດນີ້ເປຫຼາຍເລີຍເນາະ, ລົງເລິກໆພີ່ນ້ອງ. ຄັນຖ້າຫາກວ່າຝົນຕົກນ້ຳມາເຕັມບວກເນາະ, ເປັນບວກ ອາດຈະຍາກເນາະ ສຳລັບລົດນ້ອຍ ເພາະວ່າມັນເລິກລົງຫຼາຍ. ແຕ່ສ່ວນໃຫຍ່ກໍດີເນາະ, ມີຂຸມເປັນບາງຈຸດບາງບ່ອນເລັກນ້ອຍ. ບ້ານນີ້ເປັນບ້ານສີລາເຫຼັກພີ່ນ້ອງ. ຟ້ານີ້ກະມືດຄຶ້ມຢູ່ ບໍ່ມີແດດ, ຝົນກະຕົກເປັນບາງຈຸດບາງບ່ອນ. ຕົກເຊົາ ຕົກເຊົາ ຕົກແບບຍ່ອຍໆເນາະ, ຕົກແບບນີ້ໂອເຄຢູ່ເນາະ. ຄັນຖ້າຕົກແຮງ ທາງປຽກນີ້ອັນຕະລາຍ. ຂຸມກໍເລີ່ມຫຼາຍຂຶ້ນພີ່ນ້ອງ, ເລີ່ມມີຂຸມຫຼາຍຂຶ້ນ. ໃຄແຕ່ລົດບໍ່ຫຼາຍປານໃດຢູ່ທາງເສັ້ນນີ້ຕອນນີ້. ຄັນຖ້າຫາກວ່າມີລົດຫຼາຍກວ່ານີ້ອາດຈະຊ້າໄປຕື່ມ, ເພາະວ່າທາງກໍບໍ່ໄດ້ກວ້າງປານໃດ. ລົດນ້ອຍນີ້ບໍ່ສູ້ມີເລີຍ, ລົດນ້ອຍສ່ວນໃຫຍ່ເປັນລົດບັນທຸກແບບນີ້ແຫຼະ. ຖ້າໄປທາງເລກທີ 13 ນີ້ກໍຈະມີລົດບັນທຸກຈີນສ່ວນໃຫຍ່, ແຕ່ວ່າມາທາງເສັ້ນນີ້ກໍມີໄລ່ວ່າ 50-50 ເທົ່າທີ່ເຫັນຜ່ານມາ, ມີລົດລາວ ແລ້ວກໍມີລົດໄທ. ໂທ ມາຮອດເຂດນີ້ ວິວງາມເລີຍຢູ່ທາງໜ້າພຸ້ນພີ່ນ້ອງ. ພຸ້ນແຫຼະ ພູສູງໆຢູ່ທາງໜ້າພຸ້ນ ທາງຊ້າຍມືທີ່ເຮົາຈະໄປຜ່ານເນາະ, ເຂດພູເກົ້າຫຼັກພີ່ນ້ອງ. ອາກາດນີ້ຖືວ່າໂອເຄຢູ່, ຝົນຍັງບໍ່ທັນຕົກ, ແຕ່ກະແບບຍ່ອຍໆ ເປັນຈຸດເປັນຈຸດເນາະ. ບ້ານຫ້ວຍຫອຍ, ເຂດນີ້ເປັນບ້ານຫ້ວຍຫອຍເນາະ. ກໍເປັນບ້ານໃຫຍ່ພໍສົມຄວນ, ມີຕະຫຼາດອີກເນາະ, ຕະຫຼາດເປັນພ ຜັກໝີ່ສີ່ໃບ ໝາກໄມ້ຕ່າງໆ ຢູ່ທາງຂວາມື. ຕະຫຼາດເຂດໝູ່ບ້ານເຂດນີ້ ໜ້າຈະມີຫຼາຍບ້ານຕິດໆກັນຢູ່ເຂດນີ້. ໂອ້ ກົມໃຫຍ່ແທ້ບາດນີ້. ພູເຂດນີ້ສ່ວນໃຫຍ່ທາງໜ້າພຸ້ນທີ່ເຫັນຕົ້ນໄມ້ຈະເປັນສວນຢາງພາລາເນາະ ເປັນຕົ້ນຢາງທັງມວນເລີຍ. ໜ້າຈະໃກ້ຮອດລະ ທາງແຍກບ້ານປົ່ງດົງ. ທາງນີ້ກະເປ່ເປັນຈຸດເປັນຈຸດ. ຮອດແລ້ວພີ່ນ້ອງ ຮອດແລ້ວ. ປ້າຍທາງໜ້ານີ້ ບ້ານປົ່ງດົງ ເປັນຈຸດທີ່ເຮົາຈະແຍກຊ້າຍເຂົ້າໄປ ເພາະວ່າຖ້າໄປຊື່ໆຕາມທາງເສັ້ນນີ້ ກະຈະໄປໄຊຍະບູລີພຸ້ນແຫຼະພີ່ນ້ອງ ແຕ່ເຮົາຈະລ້ຽວຊ້າຍ ທາງໜ້ານີ້ເລີຍ ທາງແຍກ ທາງໄປຊື່ນີ້ກະເປັນທາງເລກທີ 4 ເນາະ ຖ້າລ້ຽວຊ້າຍເຂົ້າໄປເປັນເລກ 44. ເມືອງກາສີ 60 ປາຍກິໂລເນາະ 68 ກິໂລ ອອກຈາກທາງແຍກນີ້ໄປ 68 ກິໂລ ຈະໄປຮອດເສັ້ນທາງເລກ 4 ເນາະ ໄປ ອອກຈາກທາງເລກ 44 ໄປຫາທາງເລກທີ 13 ຖືວ່າ 68 ກິໂລ. ມີປ້າຍຢູ່ທາງນີ້ເລີຍ ຫ້າມລົດບັນທຸກທີ່ມີຂະໜາດຄວາມສູງເກີນ 2.80 ແມັດ ແລະ ຄວາມກວ້າງເກີນ 4 ແມັດ ຕາມຂະໜາດຮາວທີ່ໄດ້ຕັ້ງໄວ້ຢູ່ຫຼັກກິໂລທີ 24 ເນາະ ຫຼືວ່າເປັນລົດ 22 ລໍ້ຂຶ້ນໄປຫ້າມຜ່ານ ກະຖືວ່າດີໄປເນາະ ເພາະວ່າເນື່ອງຈາກວ່າທາງຂຶ້ນພູສູງຊັນ ຖ້າມີລົດໃຫຍ່ ລົດບັນທຸກໜັກໄປ ມັນກະອາດຈະເຮັດໃຫ້ ລ່າຊ້າໃນການເດີນທາງແດ່ ບາງເທື່ອກະອາດຈະໄປກີດຂວາງໃນການສັນຈອນຕ່າງໆເນາະ. ເບິ່ງເທິງພູເພິ່ນພຸ້ນພີ່ນ້ອງ ຈອມພູສູງໆພຸ້ນ ເຮົາຈະໄປຜ່ານ ຖືວ່າສູງພໍສົມຄວນ. ເບິ່ງເຫັນມີໝອກຢູ່ເທິງພຸ້ນ ຫວັງວ່າຄົງຈະບໍ່ມີໝອກໜາເກີນໄປເນາະ ຫວັງວ່າຄົງຈະແຈ້ງ. ກະມີຝົນລົງມາຍ່ອຍໆເນາະ ບໍ່ຫຼາຍດອກ ໜ້ອຍດຽວ ແຕ່ຂໍຢ່າໃຫ້ຕົກຫຼາຍ ຄັນຕົກຫຼາຍກະອາດຈະລຳບາກແດ່ໜ້ອຍໜຶ່ງ. ວ້າວ ສຸດຍອດ ພູຢູ່ທາງໜ້າພຸ້ນ ສວຍງາມເລີຍ. ການເດີນທາງຊ່ວງລະດູຝົນນີ້ ຄວາມງາມກະຄືຕົ້ນໄມ້ໃບຫຍ້າທີ່ຂຽວງາມ ແຕ່ວ່າຄວາມລຳບາກກະຄື ທາງອາດຈະເປື້ອນມື່ນນະ. ຄັນຖ້າວ່າທາງດີນີ້ສຸດຍອດເລີຍພີ່ນ້ອງ. ແຕ່ວ່າຕັ້ງແຕ່ອອກຈາກແຍກປາກທາງມາຮອດເຂດນີ້ກະຖືວ່າດີ ບໍ່ມີຂຸມພີ່ນ້ອງ. ພູຢູ່ທາງໜ້າພຸ້ນພີ່ນ້ອງ ເຮົາຈະຂ້າມໄປບ້ານນາເມືອງ ເຂດນີ້ເປັນບ້ານນາເມືອງ. ວ້າວ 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 ດອກ ດອກ ມາເນາະ ຕ້ອງໄດ້ລະວັງ ເຂດຊຸມຊົນ ເຂດໝູ່ບ້ານ ຈະມີໝູ ມີໝາ ເປັດ ໄກ່ ງົວ ຄວາຍ. ລົດແທ້ກະບໍ່ຫຼາຍປານໃດ ລົດ. ຂົວນ້ຳສະໜານ ນ້ຳຫ້ວຍກະຖືວ່າຍັງບໍ່ຫຼາຍເທື່ອ. ຂົວນ້ຳງາວ. ອອກຈາກນີ້ໄປແລ້ວແມ່ນຂຶ້ນພູລະ ບາດນີ້ເລີ່ມລະ ເລີ່ມຂຶ້ນພູແລ້ວພີ່ນ້ອງ. ຄວາມຊັນຢູ່ເທົ່າໃດນີ້ 12% ບາດນີ້ ຄວາມຊັນ. ອັບຂຶ້ນເລີຍບາດນີ້. ທາງດີ ທາງນີ້ ຄັນດີແບບນີ້ກໍບໍ່ມີບັນຫາຫຍັງ ເຖິງຈະຂຶ້ນຊັນກໍຂຶ້ນໄດ້ສະບາຍ ຝົນຕົກກໍໄດ້ຢູ່. ກໍລອງໄປເບິ່ງເນາະວ່າມີຈຸດໃດແດ່ທີ່ວ່າທາງຢາກເປ່ໜ້ອຍໜຶ່ງຫັ້ນນະ. ບໍ່ຮູ້ວ່າເພິ່ນສ້ອມແປງດີໝົດແລ້ວບໍ່. ເລີ່ມຂຶ້ນສູງໄປເລື້ອຍໆ ພີ່ນ້ອງ. ກໍຖືວ່າດີເລີຍທີ່ວ່າເພິ່ນບໍ່ໃຫ້ລົດບັນທຸກໃຫຍ່ແລ່ນ. ກ່ອນໜ້ານັ້ນ ໂອ້ຍ ພີ່ນ້ອງ ຕ້ອງໄດ້ລະວັງຫຼາຍຢ່າງ ທາງແຄບ ທາງໂຄ້ງບໍ່ແລ້ວ ຍັງລະວັງລົດບັນທຸກໃຫຍ່ໆ. ຕອນນີ້ຖືວ່າດີເລີຍ ມີແຕ່ລົດນ້ອຍ ລົດກໍບໍ່ຫຼາຍອີກ. ຖືວ່າທາງໂລ່ງເລີຍເນາະ. ໂອ້ ຖືວ່າຍາວພໍສົມຄວນເດີພີ່ນ້ອງ. ຂຶ້ນມາເຖິງພີ້ກໍມີບ້ານນ້ອຍໆ ຕັ້ງຢູ່ຕາມແຄມທາງ ແຕ່ວ່າສ່ວນໃຫຍ່ກໍເປັນຊົນເຜົ່າມົ້ງ. ບ້ານກໍບໍ່ໄດ້ຫຼາຍຫຼັງເນາະ ຈະແຈກຢາຍກັນຢູ່. ປາ ເທິງພູເພິ່ນເປັນໄຮ່ພີ່ນ້ອງ ໄຮ່ແລ້ວເພິ່ນປູກຕົ້ນຢາງເນາະ ຢາງພາລາ. ໃນອະນາຄົດນີ້ອາດຈະເປັນສວນຢາງພາລາລຽບຂ້າງທາງເຂດນີ້ ເພາະວ່າເຂດນີ້ເປັນເຂດກະສິກຳເນາະ ສາມາດປູກຝັງໄດ້. ແລ້ວທາງໜ້າພຸ້ນທີ່ເຫັນຢູ່ໜ້າພຸ້ນກໍເປັນໄຮ່ເຂົ້າ ເຂົ້າກຳລັງອອກເລີຍຊ່ວງນີ້. ໂອ້ ມີລົມ ລົມບັກແຮງໆ. ອອກຈາກນີ້ໄປກໍຂຶ້ນຕື່ມບາດໜຶ່ງພີ່ນ້ອງ. ຄັນຖ້າຂຶ້ນແບບນີ້ແລ້ວທາງຊື່ນີ້ຖືວ່າໂອເຄເນາະ 12%. ຕອນນີ້ກໍຂຶ້ນມາສູງພໍສົມຄວນ ກໍຍັງມີບ້ານນ້ອຍໆຢູ່ຕາມນີ້ຢູ່ ແລ້ວກໍຂຶ້ນໄປເລື້ອຍໆ ພີ່ນ້ອງ ຂຶ້ນໄປເລື້ອຍໆ ເຫັນທາງຢູ່ທາງໜ້າພຸ້ນ. ບ້ານເຂດນີ້ຍັງບໍ່ທັນມີໄຟຟ້າ ບໍ່ມີໄຟຟ້າ ແຕ່ວ່ານ້ຳນີ້ໜ້າຈະມີນ້ຳຫ້ວຍຢູ່ເຂດນີ້ບໍ? ພູນີ້ຖືວ່າຍາວເລີຍ ບໍ່ຊັນປານໃດ ແຕ່ວ່າຍາວໆ 12% ເນາະ ຄວາມຊັນ 12% ແຕ່ວ່າຂຶ້ນມາຍັງບໍ່ສຸດປານນີ້ ກໍໜ້າຈະຫຼາຍກິໂລພໍສົມຄວນ. ແຄມທາງກໍມີຕະຫຼາດນ້ອຍໆແບບນີ້ ຕະຫຼາດທີ່ວ່າພໍ່ແມ່ປະຊາຊົນຊາວບ້ານມາຂາຍເຄື່ອງຂາຍຂອງ າຍສິນຄ້າຢູ່ເຂດນີ້ເນາະ. ໂອເຄ ອອກຈາກນີ້ກໍຊັນພໍສົມຄວນພີ່ນ້ອງ ແຕ່ວ່າເຫັນໝອກຫຼາຍໆ ບໍ່ແນ່ໃຈວ່າຊິມືດບໍ່ ລອງຂຶ້ນໄປເບິ່ງ. ໂຄ້ງອັນຕະລາຍຢູ່ທາງໜ້າເນາະ ມີປ້າຍບອກ ໂຄ້ງອັນຕະລາຍ. ຕ້ອງໄດ້ລະມັດລະວັງທຸກການຂັບຂີ່. ເລີ່ມບໍ່ເຫັນຫຍັງແລ້ວພີ່ນ້ອງ. ຄວາມຈິງທາງໜ້າພຸ້ນນະ ບ່ອນມືດໆ ບ່ອນມີໝອກພຸ້ນ ເປັນພູຫົວໂລ້ນເນາະ ບໍ່ມີຕົ້ນໄມ້ ກະງາມໆ ຄັນຖ້າບໍ່ມີໝອກ. ອັນນີ້ໝອກປົກຄຸມໝົດແລ້ວນີ້. ເຂດນີ້ຖ້າເປັນຊ່ວງເດືອນ 11 12 ເດືອນ 1 ເດືອນ 2 ຊ່ວງນັ້ນເປັນຊ່ວງລະດູໜາວ. ໝອກແຮງຫຼາຍກວ່ານີ້ ແຮງໜາວເຢັນ ເພາະວ່າສູງຫຼາຍເຂດນີ້ນະ. ແຕ່ວ່າຍັງບໍ່ຮອດຈຸດສູງສຸດເທື່ອ ແຕ່ກໍສູງເກືອບຮອດ 1000 ແມັດເຂດນີ້ ຈາກໜ້ານ້ຳທະເລ. ຈຸດທີ່ວ່າສູງສຸດໜ້າຈະເກີນເກືອບ 2000 ແມັດພຸ້ນລະ. ໂທ້ ດີແຕ່ບໍ່ມີຂຸມ. ຄັນເຂດນີ້ມີຂຸມນີ້ ເຮົາເລັ່ງ ມັນຈະບໍ່ຂຶ້ນ ມັນບໍ່ໄດ້ແຮງເນາະ ບໍ່ໄດ້ຫຼັງ. ເຂດນີ້ເລີ່ມມືດເຂົ້າ ມືດເຂົ້າລະ. ອາກາດກໍເຢັນເລີຍ ໄດ້ປິດແອ ເອົາອາກາດສົດເລີຍ. ອາກາດສົດກໍຍັງເຢັນພີ່ນ້ອງ ປະມານ 22 23 ອົງສານີ້ລະຕອນນີ້. ວ້າວ ສຸດແລ້ວ ພູໂຕນີ້ສຸດລະ. ອາດຈະລົງໜ້ອຍໜຶ່ງ ແລ້ວກະເລີ່ມຂຶ້ນໃໝ່ລະຈັກໜ່ອຍ. ບໍ່ເຫັນຫຍັງເລີຍທາງໜ້າພຸ້ນ ມືດເລີຍ. ງາມໄປຄົນລະແບບ. ຖ້າຕອນມີອັນນ່າ ແດດແຮງໆນີ້ກໍງາມໄປອີກແບບໜຶ່ງ ເພາະວ່າເປັນພູຫົວໂລ້ນເຂດນີ້ ສ່ວນໃຫຍ່ຈະບໍ່ມີຕົ້ນໄມ້ໃຫຍ່ເນາະ. ສັງເກດເບິ່ງທາງໜ້າພຸ້ນ ຄັນຖ້າຊ່ວງມີໝອກແບບນີ້ກໍງາມໄປອີກແບບ. ໂອ້ ຖືວ່າຝົນເລີ່ມແຮງເລີຍຕອນນີ້. ຄັນທາງປຽກກໍອາດຈະໄດ້ຄ່ອຍລົງເນາະ. ວ້າວ ຂຶ້ນໄປຈອມພູສູງໆເທິງພຸ້ນ ຄັນມີຝົນແຮງຫຼາຍກໍອາດຈະລຳບາກ. ມາເຂດນີ້ນີ້ເປັນ ຢາກວ່າພຽງເນາະ ແລ້ວກໍມີຜາ ມີພູອ້ອມຮອບເລີຍ ສວຍງາມ. ແລ້ວກໍມີປະຊາຊົນມາອາໄສຢູ່ເຂດນີ້ ມີບ້ານ. ຖ້າຝົນບໍ່ຕົກນີ້ ເຂດນີ້ງາມເລີຍ ປານຢູ່ ປານຢູ່ຕ່າງປະເທດພີ່ນ້ອງ ເທື່ອນີ້ນະ ເພາະວ່າມີຜາອ້ອມຮອບ ແລ້ວກະເປັນເດີ່ນ ແບບວ່າເປັນທົ່ງພຽງກວ້າງສົມຄວນ ບໍ່ມີຕົ້ນໄມ້ ແລ້ວກະຈະມີຫຍ້າເນາະ ຂຽວ. ບາງຄັ້ງນີ້ປານຢູ່ສະວິດເຊີແລນພຸ້ນແຫຼະ. ມາຮອດເຂດນີ້ກໍພຽງໄປໜ້ອຍໜຶ່ງ ຫຼັງຈາກນັ້ນເຮົາຈະຂຶ້ນຕື່ມ ຖືວ່າສູງຊັນເລີຍລະພຸ້ນພີ່ນ້ອງ. ເບິ່ງທາງໜ້າພຸ້ນ ເຮົາຈະໄປຜ່ານ ຂຶ້ນໄປສູງຕື່ມສົມຄວນ. ອອກຈາກນີ້ກໍເລີ່ມຂຶ້ນແລ້ວພີ່ນ້ອງ ເລີ່ມລຸຍຕື່ມ. ພໍດີຝົນເຊົາແບບນີ້ກໍດີ ເພາະວ່າຂຶ້ນເຂດນີ້ຢາກວ່າຊັນຂຶ້ນຕື່ມ ໂຄ້ງອັນຕະລາຍ ຕ້ອງໄດ້ຄ່ອຍໆ ຄ່ອຍໆຂຶ້ນ. ປາໂທ້ ຜາຈຸດນີ້ ກ່ອນເພິ່ນຈະມາເຈາະທາງເສັ້ນນີ້ໄດ້ກໍບໍ່ແມ່ນງ່າຍເດີ ຜາໂຕນີ້. ໂອ້ ຂຶ້ນຊັນເລີຍບໍ່ນີ້. ຂົວນ້ຳເຟືອງ ຂົວນ້ຳເຟືອງ ອາໂທ້ ເປັນຂຸມໃຫຍ່ເລີຍ. ບວກບັກໃຫຍ່ໆ. ໂອ້ ອັນນີ້ແມ່ນຊາຍແດນເນາະ ຊາຍແດນເຂົ້າເມືອງກາສີ ລະຫວ່າງເມືອງນານຫາເມືອງກາສີ. ຕອນນີ້ເຮົາກ້າວເຂົ້າສູ່ເມືອງກາສີ. ມາເຂດນີ້ເຫັນນ້ຳໝອກເນາະ ນ້ຳໝອກເລີ່ມມີ ແຕ່ກະບໍ່ໜາເນາະ ນ້ຳໝອກບາງໆ ນ້ຳໝອກບາງໆ ແຕ່ວ່າອາກາດໜາວສົມຄວນ. ບໍ່ຈຳເປັນຕ້ອງໃຊ້ແອເນາະ 20 ປາຍອົງສາ 21 22 ອົງສາ ອາກາດດີເລີຍ ເພາະວ່າລະດັບຄວາມສູງນີ້ 1,000 ກວ່າແມັດຈາກໜ້ານ້ຳທະເລ ອາກາດດີຕະຫຼອດປີ. ຖ້າເປັນຊ່ວງເດືອນ 11 12 ເດືອນ 1 ໂອ້ຍ ພີ່ນ້ອງເອີຍ ບາງມື້ບາງວັນນີ້ໜາວແຮງ 2-3 ອົງສາກໍມີເນາະ ເຂດນີ້. ປາໂທ້ ຈຸດນີ້ເປັນຂີ້ຕົມເນາະພີ່ນ້ອງ ເປັນບວກ ເປັນຂີ້ຕົມ ເປັນບວກ. ບໍ່ແນ່ໃຈວ່າເລິກຕື້ນສ່ຳໃດຕອນນີ້ ຊອກໄປບ່ອນມັນຕື້ນກ່ອນ ເພາະວ່າມີນ້ຳ. ອອກຈາກນີ້ໄປກໍລົງຄ່ອຍ ລົງເຂົາເນາະ ລົງພູທີ່ວ່າສູງຊັນເລີຍແຫຼະ ແຕ່ວ່າເຮົາຊິຂໍຈອດລົດພັກຢູ່ນີ້ໜ້ອຍໜຶ່ງພີ່ນ້ອງ ກ່ອນຈະລົງພູ ກໍຄືທາງຊ້າຍມືນີ້ ຈຸດຊົມວິວພູເກົ້າຫຼັກ ຂໍຈອດພັກຜ່ອນໜ້ອຍໜຶ່ງເນາະ. ປົກກະຕິແລ້ວຖ້າບໍ່ມີໝອກນີ້ ຖ້າຝົນບໍ່ຕົກນີ້ ຈຸດນີ້ເບິ່ງວິວຄັກເລີຍແຫຼະພີ່ນ້ອງ ແຕ່ວ່າຕອນນີ້ຝົນຕົກ ບໍ່ແນ່ໃຈວ່າຊິເຫັນບໍ່. ໂອ້ຍ ໜ້າຈະບໍ່ເຫັນຫຍັງລະພີ່ນ້ອງ. ນີ້ເລີຍ ຮອດແລ້ວ ຈຸດຊົມວິວພູເກົ້າຫຼັກ. ຈຸດຊົມວິວພູເກົ້າຫຼັກພີ່ນ້ອງ. ທາງລົງໄປລຸ່ມພຸ້ນທາງ ແລ້ວກໍລຽບລົງໄປພຸ້ນ ລົງໄປພຸ້ນພີ່ນ້ອງ. ເກືອບບໍ່ເຫັນຫຍັງເນາະ ເພາະວ່າມັນມີໝອກ ແລ້ວກໍຝົນຕົກຍ່ອຍໆໜ້ອຍໜຶ່ງ. ຄັນບໍ່ມີໝອກນີ້ງາມເລີຍ ສາມາດເຫັນວິວກວ້າງເລີຍພີ່ນ້ອງ ເພາະວ່າຢູ່ຈຸດນີ້ສູງພໍສົມຄວນ. ຢູ່ຈຸດນີ້ກໍຈະມີຫ້ອງນ້ຳ ມີຮ້ານອາຫານ ມີຄາເຟ້ເນາະ ສາມາດມາແວ່ພັກຜ່ອນໄດ້. ຫຼາຍຄົນກໍຈະມາແວ່ຢູ່ຈຸດນີ້. ໂອເຄພີ່ນ້ອງ ຫຼັງຈາກເຮົາແວ່ ເຮົາກໍຈະໄປຕໍ່ເນາະ. ຫຼັງຈາກແວ່ພັກຜ່ອນ ກິນນ້ຳກິນໃນ ເຮົາກໍໄປຕໍ່ພີ່ນ້ອງ. ອອກຈາກນີ້ໄປລົງພີ່ນ້ອງ ລົງໄປເລື້ອຍໆ. ອັນນີ້ເລີຍເພິ່ນກັນບໍ່ໃຫ້ລົດໃຫຍ່ຜ່ານເນາະ. ຄວາມສູງມີແຕ່ 2.8 ແມັດ ຄວາມກວ້າງ 4 ແມັດເນາະ ແປວ່າລົດໃຫຍ່ ລົດບັນທຸກໃຫຍ່ນີ້ເຂົ້າບໍ່ໄດ້ເລີຍ. ລົງນີ້ໄປຖືວ່າສູງຊັນເລີຍ. ຈຸດທາງໜ້ານີ້ເປັນຈຸດ ແຕ່ກີ້ນີ້ເປັນຈຸດທີ່ວ່າອັນຕະລາຍເລີຍລະ ແຕ່ວ່າຕອນນີ້ເພິ່ນໄດ້ເທຄອນກຣີດ ເທເປັນທາງຄອນກຣີດ ກໍຖືວ່າສະດວກສະບາຍເລີຍຈຸດນີ້. ໂອ້ຍ ກ່ອນໜ້ານີ້ພີ່ນ້ອງ ຊ່ວງລະດູຝົນແບບນີ້ ລົດຂຶ້ນລົດລົງນີ້ກໍຈະມາຄາຢູ່ນີ້ລະ ຈຸດນີ້ເລີຍ. ແລ້ວກໍບາງຄັ້ງມີດິນເຈື່ອນລົງມາຕັນທາງນີ້ ຖືວ່າໜັກພໍສົມຄວນເນາະ. ແຕ່ວ່າຕອນນີ້ກໍພໍໂອເຄ ດິນກໍຈະເຈື່ອນລົງມາເລື້ອຍໆ ເພາະວ່າຈຸດນີ້ສູງຂະໜາດພີ່ນ້ອງ. ຄວາມສູງນີ້ຖືວ່າສູງຫຼາຍ. ສູງແລ້ວກະຊັນ ແລ້ວກະໂຄ້ງອີກ. ຂວາມືນີ້ກະເປັນເຫວບາກເລິກໆເນາະ ອັນຕະລາຍ ຕ້ອງໄດ້ລະວັງແທ້ໆ ຕ້ອງໄດ້ຄ່ອຍໄປ. ລົງນີ້ອາດຈະໂອເຄຢູ່ ແຕ່ວ່າຂຶ້ນນີ້ຈະມື່ນເນາະ ຂຶ້ນນີ້ຈະມື່ນໜ້ອຍໜຶ່ງ. ໂອ້ ຝົນຕົກມາແຮງໆນີ້ເປັນສາຍນ້ຳເລີຍໂຕນີ້ນະ ເປັນຫ້ວຍນ້ຳເລີຍລະນີ້. ຈຸດນີ້ນີ້ດິນຫາກະເຈື່ອນແລ້ວ ຫາກະເອົາອອກໃນເບິ່ງຊົງນີ້. ຂີ້ຕົມ ເປັນຂີ້ຕົມພີ່ນ້ອງ ອາດຈະມື່ນແດ່ຕອນຂຶ້ນນີ້. ເລີ່ມມີໝອກແລ້ວ ຢູ່ທາງໜ້ານີ້ເລີ່ມມີໝອກ. ຕອນຂຶ້ນມາໝອກຢູ່ເທິງກໍບໍ່ຫຼາຍ ຖືວ່າບໍ່ມີເລີຍເນາະ ຕາມທາງທີ່ເຮົາຜ່ານມາ. ແຕ່ວ່າຕອນນີ້ຫາກະເລີ່ມນະ ຫາກະເລີ່ມມີໜ້ອຍດຽວ ບໍ່ຫຼາຍ ຖືວ່າທາງຍັງເຫັນທາງຢູ່. ປົກກະຕິແລ້ວຈຸດນີ້ກໍເປັນອີກຈຸດໜຶ່ງທີ່ວ່າຈຸດຍາກເນາະ ທາງໜ້ານີ້. ຄັນພົ້ນບ່ອນນີ້ໄປແລ້ວກໍຖືວ່າໂອເຄລະ ສະບາຍພີ່ນ້ອງ. ນີ້ ບ່ອນນີ້ລະ. ໂອ້ ຝົນ ຝົນຕົກແບບນີ້ ຂາຂຶ້ນນີ້ກໍສົມຄວນເດີນີ້ ມື່ນສົມຄວນເນາະ. ຖ້າເປັນລົດເກັງ ລົດຕຳນີ້ກໍບໍ່ແນະນຳລະນີ້. ເພາະວ່ານ້ຳຈະໄຫຼຕະຫຼອດ. ເບິ່ງຕອນນີ້ຂະໜາດຝົນບໍ່ຕົກແຮງເນາະ ຍ່ອຍໆຊື່ກໍຍັງມີນ້ຳໄຫຼລະ. ຄັນຝົນຕົກມາແຮງໆນີ້ໄດ້ຈອດລະ ບໍ່ນີ້ໄດ້ຢຸດເນາະ ເພາະວ່າໜ້າຈະເປັນນ້ຳໄຫຼ ທາງນີ້ໜ້າຈະເປັນຫ້ວຍເລີຍລະ. ຝັ່ງນີ້ຖືວ່າເປຫຼາຍທາງ ຖືວ່າທາງຢາງນີ້ອອກໝົດເລີຍ ເຂດນີ້ເປັນທາງຂີ້ດິນໝົດນີ້. ນອກຈາກທາງມື່ນ ທາງມີຂຸມແລ້ວ ຍັງມີຫີນພີ່ນ້ອງ ຫີນໃຫຍ່ໆທີ່ລົດບັນທຸກໃຫຍ່ເຂົາເຈົ້າເອົາການລົດເນາະ ເອົາການລົດກໍເລີຍວ່າປະຢູ່ຕາມກາງທາງເລີຍ. ມີນ້ຳຕົກຕາດຢູ່ຂ້າງທາງຊ້າຍມື ໄຫຼມາແຕ່ພູ. ລົດບັນທຸກຂະໜາດນ້ອຍ ລຽບຮ້ອຍແລ້ວເນາະ ເປລະ ຂ້າງທາງນີ້ ແກະເຄື່ອງມາ ກໍໜ້າຈະເປຫຼາຍມື້ລະເນາະ. ຫຼັງຈາກເຮົາລົງມາຕ່ຳພໍສົມຄວນແລ້ວກະໝອກເລີ່ມຫາຍແລ້ວພີ່ນ້ອງ ໝອກເລີ່ມຈາງລົງແລ້ວ ເລີ່ມເບິ່ງເຫັນແຈ້ງເນາະ. ແຕ່ວ່າເຂດນີ້ກໍຈະເປັນປ່າແບບນີ້ແຫຼະ ເປັນປ່າໄມ້ທຶບແບບນີ້. ມາມື້ຄ່ຳມື້ຄືນນີ້ ໂອ້ຍ ພີ່ນ້ອງເອີຍ ເປັນຕາສຽວໃສ່ເນາະ. ງຽບເຂດນີ້ ເພາະວ່າບໍ່ມີບ້ານມີເຮືອນ ບໍ່ມີປະຊາຊົນອາໄສ ບວກກັບຂຶ້ນພູຂຶ້ນເຂົາ ກໍຖືວ່າງຽບເນາະ. ມາຮອດເຂດນີ້ໝອກຖືວ່າໝົດແລ້ວ ໝອກຢູ່ຕາມນີ້ຖືວ່າແຈ້ງ ແຈ້ງສະຫວ່າງແລ້ວ ແຕ່ຍັງບໍ່ມີແດດ ຍັງມີຝົນຍ່ອຍໆຢູ່ພີ່ນ້ອງ. ຂົວນ້ຳປອງ ຂົວນ້ຳປອງໃຫຍ່. ໂອ້ ນ້ຳນອງບໍ? ນ້ຳບໍ່ນອງເນາະ ນ້ຳບໍ່ນອງ ແຕ່ວ່ານ້ຳເລີ່ມມາລະ. ດຽວຂໍໄປຖ່າຍ ຂໍໄປຖ່າຍເອົານ້ຳໃຫ້ເບິ່ງກ່ອນ. ພຸ້ນພີ່ນ້ອງ ທາງທີ່ເຮົາມາ ຂຶ້ນໄປພູສູງໆພຸ້ນ ຂ້າມໜ່ວຍພູໃຫຍ່ໆໂຕນີ້ເລີຍ. ນ້ຳອັນນີ້ ຄັນບາງຄັ້ງນີ້ມັນນອງນີ້ ນອງບັກໃຫຍ່ໆເດີ ນ້ຳເດີ. ຕອນນີ້ກໍກຳລັງໄຫຼມາ ນ້ຳຖືວ່າກຳລັງມາ. ແຕ່ກີ້ຫັ້ນເປັນຫ້ວຍນ້ອຍໆ ຕັ້ງແຕ່ເພິ່ນສ້າງທາງນີ້ຂຶ້ນມາກໍປາດ ຫ້ວຍ ເບິ່ງນີ້ພີ່ນ້ອງ. ນ້ຳກຳລັງມາ ລົງໄປພຸ້ນກໍຖືວ່າລົງໄປຕ່ຳຫຼາຍລະ ຈັກໜ້ອຍ ຍັງໜ້ອຍດຽວເນາະ ຍັງບໍ່ໄກກໍຊິຮອດກາສີລະພີ່ນ້ອງ. ໂອເຄ ໄປຕໍ່ບາດນີ້ ໄປບາດນີ້ພີ່ນ້ອງ ເຮົາໄປຕໍ່ເລີຍ. ໃກ້ຊິພົ້ນທາງສູງຊັນເຂດນີ້ ຮອດວັງວຽງແລ້ວກໍຖືວ່າສະດວກສະບາຍແລ້ວ ຄັນວ່າຊິເຂົ້າໄປນະຄອນຫຼວງວຽງຈັນ ເພາະວ່າມີຫຼາຍທາງໃຫ້ເລືອກເນາະ ມີທາງດ່ວນ ໄປທາງດ່ວນສະບາຍເລີຍ. ສະພາບເສັ້ນທາງເຂດນີ້ກໍຍັງດີຢູ່ພີ່ນ້ອງ ກໍຖືວ່າທ່ຽວໄດ້ ຂຸມກໍມີເປັນບາງບ່ອນເລັກໆນ້ອຍໆ ຖືວ່າໄປໄດ້ຢູ່ ສະດວກ ມີແຕ່ຢູ່ເທິງພູພຸ້ນລະ ຢາກວ່າຍາກໜ້ອຍໜຶ່ງເນາະ. ສອງຂ້າງທາງເລີຍ ເປັນໄຮ່ໝາກເດືອຍຢູ່ຕິດແຄມທາງນີ້ນະ ໝາກເດືອຍ ສາລີ. ເບິ່ງພູທາງໜ້າພຸ້ນ ງາມເລີຍ. ພູຢູ່ທາງໜ້າພຸ້ນເປັນໄຮ່ເປັນສວນໝົດເຂດນີ້ ເພາະວ່າບໍ່ມີດິນພຽງ ບໍ່ມີດິນພຽງ ພຽງກໍມີເລັກໆນ້ອຍໆ ສະນັ້ນປະຊາຊົນກໍໄດ້ເຮັດໄຮ່ເນາະ ຢູ່ເທິງພູພຸ້ນ. ຂົວຫ້ວຍໄຂ່ ຂົວຫ້ວຍໄຂ່. ເຂດນີ້ງາມເນາະ ເບິ່ງໄປທາງໜ້າພຸ້ນ ເປັນໄຮ່ເປັນສວນປະຊາຊົນ ແລ້ວກະມີທົ່ງນາເນາະ ຢູ່ທາງຂວາມື ເທິງພູພຸ້ນກະເປັນໄຮ່ເຂົ້າ ໄຮ່ສາລີ ແລ້ວກະໝາກເດືອຍ ກຳລັງຊິເລີ່ມເຮັດນາ ບາງບ່ອນກະໄຖຮຽບຮ້ອຍແລ້ວ ບາງບ່ອນກຳລັງຊິດຳນາ ຄິດວ່າເລີ່ມເດືອນໜ້ານີ້ຈະເລີ່ມດຳນາຫຼາຍພໍສົມຄວນແລ້ວເຂດນີ້. ຖ້າເປັນຊ່ວງເຂົ້າຂຽວງາມແທ້ໆມາກໍຄັກໄປອີກແບບເຂດນີ້ນະ. ຖ້າຝົນບໍ່ຕົກນີ້ ຊ່ວງນັ້ນອາກາດດີໆ ແລ້ວຫຼັງຈາກນັ້ນຊ່ວງລະດູການກ່ຽວເຂົ້ານະ ເດືອນ 10 ເດືອນ 11 ກໍຄັກເຊັ່ນກັນ ອາກາດແຮງດີພີ່ນ້ອງ ເພາະວ່າຊ່ວງນັ້ນອາດຈະບໍ່ມີຝົນແລ້ວ. ຊ່ວງນັ້ນເປັນຊ່ວງລະດູການທ່ອງທ່ຽວແຫຼະພີ່ນ້ອງເອີຍ ແຫຼ່ງທ່ອງທ່ຽວແຕ່ລະບ່ອນນີ້ນັກທ່ອງທ່ຽວເຕັມ ແຕ່ວ່າມາເຂດນອກໆແບບນີ້ ບໍ່ສູ້ມີນັກທ່ອງທ່ຽວຫຼາຍ. ຜູ້ໃດມັກແບບທ່ອງທ່ຽວແບບທຳມະຊາດ ເບິ່ງເຂດນອກເຂດນາ ຫຼືວ່າແຖວຊົນນະບົດປະເທດລາວ ຖືວ່າຄັກສຸດລະມາຊ່ວງນັ້ນພີ່ນ້ອງ. ຖ້າຫາກວ່າທ່ານໃດສົນໃຈກ່ຽວກັບການທ່ອງທ່ຽວເນາະ ທົ່ວປະເທດລາວ ກະທັກເຂົ້າມາຫາອຸ່ນໃຈໄດ້ເລີຍພີ່ນ້ອງ ເພາະວ່າອຸ່ນໃຈກະຈັດທົວຢູ່ເນາະ ຈ ຈັບທົວເປັນໄກພາໄປພ້ອມພີ່ນ້ອງ. ຜາຫີນປູນຢູ່ທາງຊ້າຍມືນີ້ກະສູງດີ. ວ້າວ ມາຮອດຈຸດນີ້ກະຖືວ່າໝົດທາງໂຄດທາງໂຄ້ງພີ່ນ້ອງ ໝົດແລ້ວ ຂຶ້ນພູຂຶ້ນເຂົາ ໂຄດໂຄ້ງ ຖືວ່າໝົດ. ອອກຈາກນີ້ໄປກະຖືວ່າເປັນທາງທຳມະດາປົກກະຕິ. ແລ້ວກະໃກ້ໆຊິຮອດທາງແຍກລະ ຂົວນ້ຳກາຍ ຢູ່ລຸ່ມນີ້ເປັນແມ່ນ້ຳກາຍ. ໃນທີ່ສຸດເຮົາກໍມາຮອດເຂດກາສີເປັນທີ່ຮຽບຮ້ອຍພີ່ນ້ອງ ເມືອງກາສີ. ທາງໜ້ານີ້ກໍຈະເປັນທາງແຍກເນາະ ແລ້ວທີ່ເຫັນຂົວຕົວນີ້ເປັນຂົວລົດໄຟພີ່ນ້ອງ ທາງລົດໄຟ ລັດຊື່ໄປນີ້ເລີຍ. ໃຊ້ເວລາອອກຈາກຫຼວງພະບາງມາຮອດກາສີ ໃຊ້ເວລາໄປ 4 ຊົ່ວໂມງພີ່ນ້ອງ. 4 ຊົ່ວໂມງນີ້ບໍ່ລວມແວ່ເດີ້ ເພາະວ່າພວກເຮົາແວ່ກິນເຂົ້າກິນນ້ຳ ແວ່ພັກຜ່ອນ 30 ນາທີ. 4 ຊົ່ວໂມງນີ້ຖືວ່າຂັບລົດມາຕັ້ງແຕ່ຫຼວງພະບາງມາຮອດຈຸດນີ້ ທາງໜ້ານີ້ຖືວ່າເປັນທາງແຍກເລີຍ. ລ້ຽວໄປທາງຊ້າຍກໍເປັນກັບໄປຫຼວງພະບາງເນາະ ກັບໄປຫຼວງພະບາງ ເປັນເສັ້ນທາງເລກທີ 13 ເຮົາຈະລ້ຽວຂວານີ້ ເພື່ອໄປຕໍ່ທີ່ວັງວຽງພີ່ນ້ອງ. ຕອນນີ້ເຮົາຢູ່ໃນເມືອງກາສີ ໄປເບິ່ງວ່າເສັ້ນທາງເສັ້ນນີ້ອອກຈາກນີ້ໄປຮອດວັງວຽງຈະເປັນຈັ່ງໃດ ເພາະວ່າຕອນນີ້ເຮົາເຂົ້າມາສູ່ເສັ້ນທາງເລກທີ 13 ເໜືອ ເປັນເສັ້ນທາງແຫ່ງຊາດຂອງລາວເຮົາເນາະ. ກໍອາດຈະມີລົດຫຼາຍຂຶ້ນພີ່ນ້ອງ ອາດຈະມີລົດຫຼາຍຂຶ້ນ ແຕ່ເລື່ອງສະພາບເສັ້ນທາງຈະເປັນຈັ່ງໃດຍັງບໍ່ທັນຮູ້ເນາະ ໄປເບິ່ງນຳກັນ. ສະພາບເສັ້ນທາງຕັ້ງແຕ່ອອກກາສີມາກໍຖືວ່າໂອເຄພີ່ນ້ອງ ຂຸມທີ່ວ່າອຸ່ນໃຈມາກໍດົນເຕີບແລ້ວເນາະ ຖືວ່າເພິ່ນແປງໝົດລະ ບໍ່ມີຂຸມແລ້ວ ກໍຖືວ່າເປັນທາງປົກກະຕິຊິຊະ. ແລ່ນໄດ້ກໍຈະມີຂຸມບາງຈຸດເນາະ ເລັກໆນ້ອຍໆພີ່ນ້ອງ. ສະນັ້ນເວລາຂີ່ນີ້ກໍຢ່າໄວຫຼາຍເນາະພີ່ນ້ອງ ຕ້ອງໄດ້ມີສະຕິຄ່ອຍໄປເອົາ ແລ່ນທຳມະດາເນາະ ກໍຖືວ່າໄດ້ສະດວກ ກໍອາດຈະໃຊ້ເວລາບໍ່ຫຼາຍປານໃດເນາະ ອອກຈາກນີ້ໄປຫາວັງວຽງ. ແຕ່ກໍຄືອຸ່ນໃຈເວົ້າໄປ ເນື່ອງຈາກວ່າເປັນເສັ້ນທາງຫຼັກ ກໍເລີຍວ່າມີລົດຫຼາຍຂຶ້ນຕື່ມ ບໍ່ວ່າຈະເປັນລົດນ້ອຍລົດໃຫຍ່ເນາະ ມີເພີ່ມຂຶ້ນ. ຝົນນີ້ໜ້າຈະຕົກແບບນີ້ໝົດມື້ເບິ່ງຊົງເນາະ ຖືວ່າບໍ່ເຊົາເນາະ ຕົກແບບນີ້ ຍ່ອຍໆແບບນີ້ນີ້ ຖືວ່າໝົດມື້ລະຝົນນີ້. ໂອ້ ທົ່ງນາຢູ່ເຂດນີ້ ຊ້າຍມື ຂວາມືກໍມີ ຖືວ່າໄຖແລ້ວໝົດລະນານີ້ ລໍແຕ່ຊິດຳລະບາດນັ້ນ. ລົດບັນທຸກມາເຂດນີ້ ສ່ວນໃຫຍ່ກໍຈະເປັນລົດບັນທຸກຈີນແບບນີ້ລະ ທັງຈີນທັງລາວ. ບ້ານນີ້ກໍຍາວພໍສົມຄວນນະນີ້ ບ້ານ ແລ້ວກໍມີຜາຕົວນີ້ ຖືວ່າວິວໄດ້ເລີຍ. ຢູ່ເຂດນີ້ມີທົ່ງນາ ກໍ ມີບ່ອນພຽງເຮັດນາແດ່ເນາະ. ໄຮ່ກໍມີ ຢູ່ເທິງພູພຸ້ນ ເຮັດທັງໄຮ່ທັງນາ. ຕັ້ງແຕ່ຫຼວງພະບາງມາຮອດເຂດນີ້ພີ່ນ້ອງ ກາຍກາສີມາກໍຫຼາຍເຕີບແລ້ວ ບໍ່ແນ່ໃຈວ່າບ້ານຫຍັງເຂດນີ້ ກໍມີດ່ານເຈົ້າໜ້າທີ່ເນາະ ດ່ານຕຳຫຼວດຈະລາຈອນ ປະມານຫົກເຈັດດ່ານນີ້ແຫຼະພີ່ນ້ອງເອີຍ ກວດເກືອບທຸກດ່ານ ກໍເລີຍວ່າເນາະ ຖ້າຫາກທ່ານໃດໄດ້ອອກບ້ານມາທ່ຽວທາງນີ້ ຕ້ອງໄດ້ຕຽມເອກະສານເນາະ ຢ່າລືມເດັດຂາດ ເອກະສານໃຫ້ຄົບ. ເພາະສະນັ້ນເນາະ ຕ້ອງໄດ້ເສຍເງິນແນ່ນອນເນາະ ຜິດກົດຈະລາຈອນພີ່ນ້ອງ. ບ້ານພູຫີນເຫຼັກໄຟພີ່ນ້ອງ. ພູໂຕນີ້ຖືວ່າຊັນເລີຍເນາະ ພູຫີນເຫຼັກໄຟ ລົງຢ່າງຊັນເລີຍແຫຼະ. ສອງຂ້າງທາງ ລຽບຕີນພູສອງຂ້າງທາງ ຖືວ່າເປັນໄຮ່ເປັນສວນຂອງຊາວບ້ານໝົດພີ່ນ້ອງ. ແຕ່ວ່າເຂດນີ້ມີພູສູງເນາະ ໂດຍສະເພາະທາງໜ້າພຸ້ນຈະເຫັນພູຜາສູງເລີຍ ສວຍງາມ ເປັນເຂດຜາຫອມ ເຂດຜາຫອມ. ຮູ້ສຶກວ່າຝົນນີ້ເລີ່ມແຮງຂຶ້ນໜ້ອຍໜຶ່ງ ເລີ່ມແຮງຂຶ້ນ. ສວນສາລີ ໄຮ່ສາລີຢູ່ເທິງພຸ້ນ ງາມເລີຍ ສາລີກໍງາມໆ. ເຂດນີ້ຖ້າເປັນຊ່ວງໝາກກ້ຽງ ໂອ້ຍ ເພິ່ນຂາຍໝາກກ້ຽງໝາກໄມ້ເຕັມເລີຍ. ບັນຍາກາດດີເລີຍ ແຕ່ວ່າທາງນີ້ບໍ່ປຽກ ຝົນໜ້າຈະຫາກະເລີ່ມຍ້ອຍມາເມື່ອກີ້ນີ້ບໍ. ຄຶດຍາກຢູ່ເນາະ ຢູ່ບ້ານພຸ້ນ ເພາະວ່າອຸ່ນໃຈບໍ່ໄດ້ມາດົນ ກໍເລີຍວ່າບໍ່ຮູ້ສະພາບທາງເສັ້ນນີ້ ແຕ່ວ່າມາແທ້ໆກໍໂອເຄແລ້ວ ທາງເສັ້ນນີ້ຖືວ່າດີແລ້ວ ຕັ້ງແຕ່ກາສີມານີ້ເນາະ ຖືວ່າດີແລ້ວ. ໂອ້ ອັນຕະລາຍເດີນີ້ ຂຶ້ນບໍ່ໄດ້ອະ ຂຶ້ນບໍ່ໄດ້ແລ້ວຖອຍລົງບໍ? ໜ້າຈະແມ່ນ ເພາະວ່າຊັນເຕີບເນາະ. ເຂົ້າມາເຂດໝູ່ບ້ານ ກະຊິແມ່ນບ້ານຜາຫອມລະເບາະນີ້ ເພາະວ່າຜາສູງໆທີ່ເຫັນຢູ່ທາງໜ້າພຸ້ນ ກໍຄືຜາຫອມນັ້ນເອງ. ທີ່ເອີ້ນວ່າຜາຫອມກໍໜ້າຈະແມ່ນ ເພາະວ່າເຂດນີ້ມີຜາສູງຊັນຫຼາຍ ເປັນພູຜາເນາະ ແລ້ວມັນມາຫອມກັນ ແລ້ວເກືອບວ່າຊິບໍ່ມີທາງຜ່ານແລ້ວ ແຕ່ກໍມີທາງທີ່ວ່າເປັນປ່ອງ ທາງເສັ້ນນີ້ສາມາດຜ່ານໄປ. ແລ້ວຂົວນີ້ກໍເປັນຂົວລົດໄຟ. ພູຫຼາຍພີ່ນ້ອງ. ສະນັ້ນອອກຈາກຫຼວງພະບາງ ຫຼວງພະບາງຫາວັງວຽງເນາະ ຂີ່ລົດໄຟນີ້ບໍ່ເຫັນວິວພີ່ນ້ອງ ເຂົ້າແຕ່ອຸໂມງ. ແລ້ວຫຼັງຈາກນັ້ນອອກວັງວຽງໄປຫານະຄອນຫຼວງວຽງຈັນ ຈຶ່ງເລີ່ມພຽງແດ່ ເປັນທົ່ງພຽງ ກໍເລີຍວ່າບໍ່ມີພູຫຼາຍປານໃດ ບໍ່ມີອຸໂມງຫຼາຍ ກໍຈະໄດ້ເຫັນວິວກັນເນາະ ຄັນຖ້າຂີ່ລົດໄຟກໍໄດ້. ຖ້າຫາກໃຜຢາກເຫັນວິວຕາມຂ້າງທາງແບບນີ້ ກໍຕ້ອງໄດ້ຂີ່ລົດແບບນີ້ເນາະ ແຕ່ກໍຕ້ອງໄດ້ນັ່ງແບບນີ້ແຫຼະພີ່ນ້ອງ ໄກເນາະ. ຝົນຕົກມາແຮງຂຶ້ນ ແຮງຂຶ້ນ. ຝົນເລີ່ມລົງມາແຮງແລ້ວ. ຈຸດຜາຮອມຈຸດນີ້ກໍມີຕະຫຼາດຢູ່ທາງໜ້າ ເປັນຕະຫຼາດຂາຍເຄື່ອງແບບເປັນເຄື່ອງອາຫານເນາະ ສ່ວນໃຫຍ່ເປັນອາຫານພື້ນບ້ານ ອາຫານທີ່ຫາໄດ້ຕາມທຳມະຊາດນີ້ລະ. ປົກກະຕິຫຼາຍຄົນມາກໍຈະມາແວ່ຊື້ເຄື່ອງຊື້ຂອງ ຊື້ເຄື່ອງກິນນະ. ຕາມແຜນອຸ່ນໃຈກໍວ່າຊິແວ່ ແຕ່ວ່າຝົນຕອນນີ້ພີ່ນ້ອງ ຝົນຕົກແບບນີ້ອາດຈະບໍ່ສະດວກປານໃດເນາະ ອາດຈະບໍ່ສະດວກປານໃດ ກໍຊິຂໍຜ່ານກ່ອນນະ. ນີ້ເລີຍຈຸດຕະຫຼາດ ຖືວ່າສອງຂ້າງທາງຂາຍເຄື່ອງ ສ່ວນໃຫຍ່ກໍຈະມີປູປາກຸ້ງຫອຍ ເຄື່ອງປ່າຂອງດົງ ເປັນອາຫານພື້ນບ້ານ ຫາໄດ້ຕາມທຳມະຊາດ ຕາມລະດູການຫັ້ນລະ. ບັນຍາກາດນີ້ໄດ້ເລີຍ ຢູ່ເຂດນີ້ມີຮ້ານອາຫານ ມີສະຖານທີ່ສາມາດມານັ່ງກິນລົມຊົມວິວແບບຊິວໆ ຢູ່ທາງຂວາມືນີ້ ແຕ່ວ່າຕອນນີ້ນ້ຳກຳລັງມາເນາະ ນ້ຳຫ້ວຍຢູ່ທາງລຸ່ມນີ້. ບັນຍາກາດເຂດນີ້ງາມເລີຍ ເບິ່ງພູຜາຢູ່ທາງຂວາມື ປານກຳແພງຍັກ ແລ້ວເປັນແບບວ່າເປັນຜາສູງລຽບຍາວໄປຕາມເສັ້ນທາງນີ້ເລີຍ. ແລ້ວທາງຊ້າຍມືຕິດກັບບ້ານນີ້ກໍເປັນທາງລົດໄຟ ລົດໄຟກໍຈະລຽບເນາະ ຄຽງຄູ່ກັບທາງເສັ້ນນີ້ ທາງເລກທີ 13 ນີ້ໄປ ແຕ່ສ່ວນໃຫຍ່ກໍຈະລັດຊື່ໄປເລື້ອຍໆ. ໂອ້ຍ ບັນຍາກາດຍາມໄຮ່ຍາມນາພີ່ນ້ອງ ເບິ່ງປະຊາຊົນກະໄປໄຮ່ໄປສວນຢູ່ຕາມທົ່ງນານີ້ ກະຊາວໄຮ່ຊາວນາຊ່ວງນີ້ກຳລັງໄຖນາ ກຳລັງອະນາໄມ ແລ້ວກະບາງເຈົ້າກະກຳລັງໄຖ ໜ້າຈະເຂົ້າເດືອນໜ້າພຸ້ນແຫຼະ ເລີ່ມດຳນາລະ. ມາທ່ຽວແບບນີ້ ຊ່ວງເຂົ້າກຳລັງເຕີບໂຕ ເຂົ້າກຳລັງໃຫຍ່ຂຶ້ນນີ້ກໍຄັກສຸດເລີຍພີ່ນ້ອງ. ຝົນເລີ່ມແຮງມາໃໝ່ແລ້ວ ເລີ່ມຕົກແຮງມາໃໝ່ແລ້ວ. ແຕ່ວ່າເບິ່ງຢູ່ທາງໜ້າພຸ້ນ ມືດເລີຍ ໜ້າຈະຕົກຢູ່ທາງໃຕ້ພຸ້ນຫຼາຍ. ງົວຫຼາຍເລີຍເຕັມທາງ. ງົວກຳລັງຊິກັບບ້ານກັບຊ່ອງກັນພີ່ນ້ອງ. ທາງໜ້ານີ້ຈະມີຂົວ ຂົວຂ້າມ ແລ້ວກະເປັນຈຸດຊົມວິວ ເບິ່ງຜາຕັ້ງ ງາມເລີຍລະ. ແມ່ນແລ້ວເນາະ ບ້ານນີ້ຊິເປັນບ້ານຜາຕັ້ງ ມີຈຸດຊົມວິວຢູ່ທາງໜ້າ. ດຽວຈະພາແວ່ຈຸດຊົມວິວໜ້ອຍໜຶ່ງພີ່ນ້ອງ ເບິ່ງວິວໜ້ອຍໜຶ່ງແລ້ວຄ່ອຍໄປຕໍ່ເນາະ. ມີຂົວຢູ່ທາງໜ້ານີ້ ຫຼັກໆກໍຄືຊິມາຢູ່ຂົວນີ້ເບິ່ງຈຸດຊົມວິວ ແລ້ວກໍມີປາ ມີປາຫຼາຍໆ ຊ່ວງນ້ຳໃສ ເພາະວ່າເປັນວັງສະຫງວນ. ບໍ່ແນ່ໃຈວ່າຕອນນີ້ສາມາດເບິ່ງປາໄດ້ບໍ່? ດຽວຈະແວ່ທາງໜ້ານີ້ ລາວຊິພາເບິ່ງວິວໜ້ອຍໜຶ່ງເນາະ. ປົກກະຕິຖ້າເປັນຊ່ວງນ້ຳໃສ ລຸ່ມນີ້ຈະມີປາຫຼາຍໆ ພີ່ນ້ອງ ປາເຕັມເລີຍແຫຼະ. ຫຼາຍຄົນກໍມັກມາເກືອປາຢູ່ຈຸດນີ້ແຫຼະ. ເທິງນີ້ກໍເປັນວັດ ນັ້ນເລີຍ ຜາຕັ້ງ ກໍຈະມີຜາຫີນປູນສູງໆ ອ້ອມເຂດທາງຫຼັງພຸ້ນນະ ຫຼາຍເລີຍ ຢຽດຍາວເລີຍພີ່ນ້ອງ ຍາວໄປເໜືອພຸ້ນເລີຍ. ແລ້ວກໍມີຜາຕົວໜຶ່ງຕັ້ງຢູ່ທາງໜ້ານີ້ ຖືວ່າຕັ້ງຢູ່ໂດດດ່ຽວເລີຍເນາະ ສະນັ້ນຈະເອີ້ນວ່າຜາຕັ້ງ ສວຍງາມ. ນ້ຳກຳລັງຂຶ້ນຊ່ວງນີ້ ກະບໍ່ເຖິງວ່າຫຼາຍເທື່ອ ແຕ່ກະນ້ຳຂຸ່ນ ນ້ຳເລີ່ມຂຶ້ນລະ. ບັນຍາກາດງຽບສະຫງົບເລີຍນະ ງຽບສະຫງົບເລີຍ. ປ່າໄມ້ກະຂຽວງາມດີ. ໂອເຄພີ່ນ້ອງ ໄປ ເຮົາໄປຕໍ່ບາດນີ້. ກະຍັງບໍ່ໄກລະພີ່ນ້ອງ ໜ້ອຍດຽວໜຶ່ງກະຊິຮອດວັງວຽງແລ້ວ. ຍັງໜ້ອຍດຽວ 10 ປາຍກິໂລ ໜ້ອຍໜຶ່ງກະຮອດວັງວຽງລະ. ກະຖືວ່າມື້ນີ້ເດີນທາງສະດວກສະບາຍ ກະມາເສຍໜ້ອຍໜຶ່ງເນາະ ທາງລົງຢູ່ພູເກົ້າຫຼັກ ແລ້ວກະມີຂຸມມີບໍ່ບາງຈຸດ ກະຖືວ່າພໍໄປໄດ້ພີ່ນ້ອງ. ຖ້າຫາກວ່າແລ່ນແທ້ໆເນາະ ແລ່ນແທ້ໆ ໂດຍບໍ່ຖ່າຍຮູບຖ່າຍວິດີໂອຕາມທາງ ຕັ້ງຂີ່ແທ້ໆນີ້ ຕັ້ງໄປແທ້ໆ ຈາກຫຼວງພະບາງຫາວັງວຽງ ໜ້າຈະໃຊ້ເວລາປະມານ 4 ຊົ່ວໂມງນີ້ກໍໜ້າຈະຮອດ. ອັນນີ້ເຮົາຂີ່ແບບເພີນໆ ແລ້ວກະຖ່າຍວິດີໂອມາແບບນີ້. ມາຮອດເຂດນີ້ກໍຖືວ່າໃກ້ຮອດວັງວຽງເຕັມທີ່ແລ້ວພີ່ນ້ອງ. ພໍດີມາຮອດເຂດນີ້ແລ້ວຝົນເຊົາ ຟ້າຍັງມືດຢູ່ ແຕ່ວ່າຝົນເຊົາລະ. ແລ້ວກໍມີຂົວລົດໄຟຢູ່ທາງໜ້ານີ້ ທາງລົດໄຟ. ຖ້າຂີ່ລົດໄຟມາກໍຈະເຫັນວິວຜາຢູ່ທາງຂວາມືເນາະ ຜາສູງຊັນເລີຍ ໄດ້ວິວງາມເລີຍລະຈຸດນີ້ ເຂດວັງວຽງ. ມາຮອດເຂດນີ້ກໍຖືວ່າຮອດວັງວຽງແລ້ວພີ່ນ້ອງເອີຍ. ບ້ານພັກ ໂຮງແຮມ ຮ້ານອາຫານກໍລາມມາຮອດເຂດນີ້ລະ ມາຮອດເຂດນີ້. ນີ້ເລີຍ ປະຕູໂຂງຢູ່ທາງໜ້ານີ້. ຍິນດີຕ້ອນຮັບສູ່ເມືອງວັງວຽງ. Welcome to ວັງວຽງ. ຮອດເປັນທີ່ຮຽບຮ້ອຍພີ່ນ້ອງ. ໃຊ້ເວລາໄປທັງໝົດທັງມວນ 5 ຊົ່ວໂມງປາຍ. ເຮົາໃຊ້ເວລາໄປທັງໝົດ 5 ຊົ່ວໂມງປາຍເນາະ ໃນໄລຍະທາງຈາກຫຼວງພະບາງຫາວັງວຽງ 180 ປາຍກິໂລແມັດເນາະ. ຕາມ GPS ນີ້ 183 ກິໂລແມັດ ຈາກຫຼວງພະບາງຫາວັງວຽງ. ໃຊ້ເວລາໄປ 5 ຊົ່ວໂມງປາຍ ຂີ່ແບບເພີນໆ ແບບບໍ່ໄວນະ ບໍ່ເລັ່ງບໍ່ຟ້າວ ແບບຮອດຍາມໃດກໍຮອດຫັ້ນນະພີ່ນ້ອງ. ກໍເລີຍວ່າຮອດປະມານນີ້ ກໍຊິປະມານນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆຄົນ ທຸກໆ FC ຂອບໃຈທ່ານຜູ້ຊົມທຸກຄົນທີ່ເຂົ້າມາຕິດຕາມວິດີໂອເນາະ ແລ້ວກະຊ່ອງອຸ່ນໃຈເດີມາໂດຍຕະຫຼອດພີ່ນ້ອງ. ສຳລັບຄລິບນີ້ຊິຂໍຈົບໄວ້ພຽງສ່ຳນີ້ ແລ້ວຄລິບຕໍ່ໄປ ອຸ່ນໃຈຈະຖ່າຍຣີວິວໃນເມືອງວັງວຽງວ່າເປັນຈັ່ງໃດເນາະ. ໄປລໍເບິ່ງຄລິບຕໍ່ໄປເລີຍພີ່ນ້ອງ.